ຫຼຸບຖອດຖອນບົດຮຽນໂຄງການພັດທະນາທົ່ງຜາດເຈຍ. ກົມໃຫຍ່ການເມືອງກອງທັບປະກາດການຈັດຕັ້ງຫົວໜ້າຫ້ອງການບໍລິຫານຜູ້ໃໝ່. ຂະບວນການອອກແຮງງານສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 137 ປີ. ສະບາຍດີທ່ານຜູ້ຊົມ, ຕ້ອນຮັບທ່ານເຂົ້າສູ່ຂ່າວພາກທ່ຽງ ອອກອາກາດທາງສະຖານີໂທລະພາບກອງທັບ. ພົບກັບບຸນປອນ ພົມມະຈັກ ຮັບໜ້າທີ່ໃນການນຳສະເໜີຂ່າວ. ເຊິ່ງພົບກັນໃນມື້ນີ້ກໍກົງກັບວັນພຸດ ວັນທີ 26 ເມສາ 2023. ທ່ານຜູ້ຊົມ, ການແກ້ໄຂບັນຫາຕ່າງໆແບບຍືນຍົງນັ້ນ ແມ່ນຕ້ອງໄດ້ເລີ່ມສ້າງຮາກຖານໃຫ້ມີຄວາມແຂງແຮງເສຍກ່ອນ, ເຊັ່ນ ບັນຫາການຕັດໄມ້ທຳລາຍປ່າ, ການຖາງປ່າເຮັດໄຮ່, ການຈູດຂີ້ເຫຍື້ອ ຫຼື ການຖິ້ມຂີ້ເຫຍື້ອຊະຊາຍໃນສັງຄົມນັ້ນ, ເຮົາຕ້ອງປູກຈິດສຳນຶກໃຫ້ກັບຄົນຮຸ່ນໃໝ່ໄດ້ເຂົ້າໃຈກັບບັນຫາທາງທຳມະຊາດທີ່ຈະຕາມມາ. ການຖາງປ່າເຮັດໄຮ່ ຫຼື ການຈູດປ່າເຮັດໄຮ່ນັ້ນ, ພາກສ່ວນທີ່ກ່ຽວຂ້ອງຕ້ອງໄດ້ລົງພື້ນທີ່ຕົວຈິງ ໃນການເຜີຍແຜ່ເຖິງຜົນຮ້າຍທີ່ຈະຕາມມາ ແລະ ຫັນປ່ຽນການດຳລົງຊີວິດອັນໃໝ່ໃຫ້ກັບເຂົາເຈົ້າ ຫຼັງຈາກການເຊົາຖາງປ່າເຮັດໄຮ່ແລ້ວ. ດັ່ງນັ້ນ, ບັນຫາໄພພິບັດທາງທຳມະຊາດນີ້, ເຮົາທຸກຄົນຄວນທີ່ຈະຮ່ວມແຮງຮ່ວມໃຈກັນແກ້ໄຂຕັ້ງແຕ່ມື້ນີ້ເປັນຕົ້ນໄປ. ທ່ານຜູ້ຊົມ, ຕໍ່ໄປຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວ ສະຫຼຸບຖອດຖອນບົດຮຽນໂຄງການພັດທະນາທົ່ງຜາດເຈຍ. ກອງປະຊຸມສະຫຼຸບຖອດຖອນບົດຮຽນໂຄງການພັດທະນາທົ່ງຜາດເຈຍ ໄດ້ຈັດຂຶ້ນໃນວັນທີ 24 ເມສາ 2023 ນີ້ ໂດຍການເປັນປະທານຂອງສະຫາຍພົນຕີ ວົງຄຳ ພົມມະກອນ ກຳມະການສູນກາງພັກ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ມີສະຫາຍ ຄຳຂັນ ຈັນທະວີສຸກ ກຳມະການສູນກາງພັກ ເຈົ້າແຂວງຫຼວງພະບາງ, ມີຄະນະນຳສີ່ກົມໃຫຍ່, ບັນດາເຈົ້າເມືອງອ້ອມຂ້າງ, ຄະນະຮັບຜິດຊອບ, ອຳນາດການປົກຄອງບ້ານເຈັດບ້ານ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍພັນເອກ ຄຳສຸກ ອິນທະພອນ ຮອງຫົວໜ້າກົມສູ້ຮົບ ກົມໃຫຍ່ເສນາທິການກອງທັບ ໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານໂຄງການພັດທະນາທົ່ງຜາດເຈຍໃນໄລຍະຜ່ານມາ. ຄະນະຮັບຜິດຊອບໄດ້ເອົາໃຈໃສ່ປະສານສົມທົບແໜ້ນກັບອຳນາດການປົກຄອງທ້ອງຖິ່ນ ແລະ ກົມກອງອ້ອມຂ້າງ ເຄື່ອນໄຫວເກັບກຳສະພາບກຸ່ມຄົນບໍ່ດີທີ່ຈະກໍ່ໃຫ້ເກີດຄວາມບໍ່ສະຫງົບຢ່າງເປັນປົກກະຕິ, ພ້ອມທັງເຄື່ອນໄຫວລາດຕະເວນ ຊອກຄົ້ນຈຸດທີ່ຕັ້ງລີ້ຊ່ອນຂອງກຳລັງກຸ່ມຄົນບໍ່ດີໃນຂອບເຂດພື້ນທີ່ຮັບຜິດຊອບຂອງກົມກອງ ເພື່ອຕ້ານສະກັດກັ້ນປາກົດການຫຍໍ້ທໍ້ຕ່າງໆ, ເຮັດໃຫ້ບໍລິເວນຮັບຜິດຊອບມີຄວາມສະຫງົບປອດໄພດີ. ນອກນີ້ຍັງໄດ້ເອົາໃຈໃສ່ອອກແຮງງານເພີ່ມພູນຜະລິດຜົນ ເພື່ອສ້າງລາຍຮັບໃຫ້ກົມກອງລວມໝູ່ ແລະ ບຸກຄົນ ເພື່ອພັດທະນາຂົງເຂດພື້ນທີ່ໃຫ້ມີຊີວິດທີ່ດີຂຶ້ນ, ໂດຍສະເພາະຢູ່ເຂດເຈັດໝູ່ບ້ານອ້ອມຂ້າງຄື ບ້ານນາເມືອງ, ເມືອງນານ, ບ້ານລ່ອງ, ບ້ານຫ້ວຍຮາວ, ປາກສະໝານ, ບ້ານຫ້ວຍລາດ, ບ້ານເບີ 11 ເມືອງຊຽງເງິນ ແຂວງຫຼວງພະບາງ ແລະ ບ້ານທົ່ງເໝືອດ ເມືອງກາສີ ແຂວງວຽງຈັນ. ປະຊາຊົນໃນຂອບເຂດພື້ນທີ່ນີ້ມີຄວາມເຊື່ອໝັ້ນຕໍ່ການນຳພາຂອງພາກລັດ, ມີມູນເຊື້ອຮັກຊາດ, ຮັກລະບອບສັງຄົມນິຍົມ, ມີຮີດຄອງປະເພນີອັນດີງາມ, ພ້ອມທັງປະກອບສ່ວນຢ່າງຕັ້ງໜ້າເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ພື້ນທີ່ໂຄງການດັ່ງກ່າວມີຄວາມສະຫງົບໂດຍພື້ນຖານ ແລະ ມີແບບແຜນການດຳລົງຊີວິດທີ່ດີຂຶ້ນ. ພ້ອມນີ້ຍັງໄດ້ປະດັບຫຼຽນໄຊພີລະອາດຫານຊັ້ນສາມໃຫ້ກົມກອງລວມໝູ່ຈຳນວນສອງກົມກອງ ແລະ ບຸກຄົນ 17 ສະຫາຍ, ມອບໃບຍ້ອງຍໍກະຊວງປ້ອງກັນປະເທດໃຫ້ບຸກຄົນ 90 ສະຫາຍ ແລະ ບ້ານຈຳນວນເຈັດບ້ານ ແລະ ໃບຍ້ອງຍໍກົມໃຫຍ່ການເມືອງ 130 ສະຫາຍ. ໂອກາດນີ້ສະຫາຍພົນຕີ ວົງຄຳ ພົມມະກອນ ຮອງລັດຖະມົນຕີກະຊວງປ້ອງກັນປະເທດ ໄດ້ໃຫ້ທິດຊີ້ນຳຫຼາຍບັນຫາ, ພ້ອມທັງເນັ້ນໜັກໃຫ້ຄະນະຮັບຜິດຊອບ ຕ້ອງເອົາໃຈໃສ່ຈັດຕັ້ງກຳລັງຫັນລົງຮາກຖານການເມືອງ, ພົວພັນກັບອຳນາດການປົກຄອງທ້ອງຖິ່ນ ເພື່ອເກັບກຳສະພາບກຸ່ມຄົນບໍ່ດີ ແລະ ຂອບເຂດການຜະລິດຂອງປະຊາຊົນທີ່ຕິດກັບໂຄງການ ເພື່ອຊອກວິທີແກ້ໄຂບໍ່ໃຫ້ມີຂໍ້ຂັດແຍ່ງ. ເອົາໃຈໃສ່ຈັດຕັ້ງກຳລັງເຄື່ອນໄຫວຕິດຕາມກວດກາການເຄື່ອນໄຫວຂອງກຸ່ມຄົນບໍ່ດີຢູ່ບໍລິເວນຄວາມຮັບຜິດຊອບຢ່າງຕໍ່ເນື່ອງ. ພ້ອມທັງເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບມີສະຕິລະວັງຕົວຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ ແລະ ກຸ່ມຄົນບໍ່ດີ, ປະຕິບັດຫຼັກການລວມສູນປະຊາທິປະໄຕພາຍໃນພັກ, ສືບຕໍ່ປັບປຸງການຈັດຕັ້ງຄະນະຊີ້ນຳປະຈຳພາກສະໜາມຕາມທິດຊີ້ນຳຂອງກະຊວງ, ກໍຄືແຜນການປັບປຸງກອງບັນຊາການທະຫານແຂວງຫຼວງພະບາງ, ປັບປຸງແບບແຜນວິທີເຮັດວຽກຂອງພະນັກງານນຳພາບັນຊາ, ພະນັກງານຫຼັກແຫຼ່ງ ເພື່ອຫັນເຂົ້າສູ່ລະບຽບຫຼັກການ ແລະ ໃຫ້ມີຄວາມຄ່ອງຕົວດີຂຶ້ນ. ແນໃສ່ເຮັດໃຫ້ກົມກອງມີຄວາມສະຫງົບ, ເອົາໃຈໃສ່ວຽກງານກໍ່ສ້າງພັກ, ກໍ່ສ້າງພະນັກງານຢູ່ໃນກົມກອງ, ຮັບປະກັນໄດ້ພະນັກງານສາມລຸ້ນ ແລະ ສືບທອດປ່ຽນແທນ, ສືບຕໍ່ຊີ້ນຳ ແລະ ຈັດຕັ້ງປະຕິບັດການກໍ່ສ້າງໂຄງການແຕ່ລະໄລຍະ ດຳເນີນການໃຫ້ສຳເລັດຕາມແຜນ. ນອກນີ້ຕ້ອງເພີ່ມທະວີຄວາມສາມັກຄີພາຍໃນໃຫ້ເປັນປຶກແຜ່ນແໜ້ນໜາ, ພ້ອມກັນຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນທີ່ການຈັດຕັ້ງມອບໝາຍໃຫ້, ເອົາໃຈໃສ່ເຮັດວຽກງານພົວພັນຕ່າງປະເທດກັບເພື່ອນມິດຍຸດທະສາດຕາມທິດຊີ້ນຳຂອງຂັ້ນເທິງ. ກົມໃຫຍ່ການເມືອງກອງທັບປະກາດການຈັດຕັ້ງຫົວໜ້າຫ້ອງການບໍລິຫານຜູ້ໃໝ່. ພິທີປະກາດການຈັດຕັ້ງຫົວໜ້າຫ້ອງການບໍລິຫານຜູ້ໃໝ່ຂອງກົມໃຫຍ່ການເມືອງກອງທັບ ໄດ້ຈັດຂຶ້ນໃນວັນທີ 24 ເມສານີ້, ໂດຍການເປັນປະທານຂອງສະຫາຍພົນຕີ ສອນທອງ ພົມລະວົງ ກຳມະການຄະນະປະຈຳພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະກົມ, ຫ້ອງການ, ກອງ, ຄະນະພັກ, ຄະນະບັນຊາ, ພະນັກງານທີ່ໄດ້ຮັບການແຕ່ງຕັ້ງມອບໝາຍໜ້າທີ່ໃໝ່ເຂົ້າຮ່ວມ. ສະຫາຍພັນເອກ ວົງເພັດ ວົງສະຫວັນ ຮອງຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການອະນຸມັດໃຫ້ນາຍທະຫານຢູ່ກົມໃຫຍ່ການເມືອງກອງທັບ ພັກການເພື່ອກຽມຮັບເບ້ຍບຳນານ ແລະ ຂໍ້ຕົກລົງແຕ່ງຕັ້ງມອບໝາຍໜ້າທີ່ໃໝ່. ໂດຍອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວສະບັບປັບປຸງ ພາກທີ 3 ໝວດທີ 1 ມາດຕາ 33 ແລະ ພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງ ແລະ ຍົກຍ້າຍນາຍທະຫານ ແລະ ທິດທາງກ່ຽວກັບການປັບປຸງບູລະນະກົງຈັກການຈັດຕັ້ງນຳພາບັນຊາໃນກຳລັງປະກອບອາວຸດ ໃຫ້ມີຄວາມເຂັ້ມແຂງໜັກແໜ້ນຮອບດ້ານ ເພື່ອເຮັດສຳເລັດໜ້າທີ່ການເມືອງຂອງກົມກອງໃນສະເພາະໜ້າ ແລະ ຍາວນານ. ກະຊວງປ້ອງກັນປະເທດຕົກລົງໃຫ້ສະຫາຍພັນເອກ ສິງຄຳ ພິມມະວົງສໍ ຫົວໜ້າຫ້ອງການບໍລິຫານກົມໃຫຍ່ການເມືອງກອງທັບຜູ້ເກົ່າ ພັກການເພື່ອກຽມຮັບເບ້ຍບຳນານ ແລະ ແຕ່ງຕັ້ງສະຫາຍພັນເອກ ໄມທອນ ແກ້ວລໍວັນເຮືອງ ເປັນຫົວໜ້າຫ້ອງການບໍລິຫານກົມໃຫຍ່ການເມືອງກອງທັບຜູ້ໃໝ່. ໂອກາດນີ້ ສະຫາຍພົນຕີ ສອນທອງ ພົມລາວົງ ກໍໄດ້ຍ້ອງຍໍຊົມເຊີຍຕໍ່ຜົນງານທີ່ສະຫາຍຫົວໜ້າຫ້ອງການບໍລິຫານຜູ້ເກົ່າຍາດມາໄດ້ໃນໄລຍະຜ່ານມາ ທີ່ປະກອບສ່ວນສຳຄັນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າສະເພາະຢູ່ກົມໃຫຍ່ການເມືອງກອງທັບ ໃນການເປັນເສນາທິການໃຫ້ຄະນະກົມໃຫຍ່ທາງດ້ານວຽກງານພັກ, ວຽກງານພະນັກງານ ແລະ ວຽກງານແນວຄິດໃນການປຸກລະດົມຊຸກຍູ້ພະນັກງານສະມາຊິກພັກນັກຮົບ ຮູ້ແຈ້ງຕໍ່ແນວທາງປ່ຽນແປງໃໝ່ຂອງພັກເຮົາຕະຫຼອດມາ. ພ້ອມທັງເນັ້ນໃຫ້ຜູ້ທີ່ໄດ້ຮັບມອບໝາຍໜ້າທີ່ໃໝ່ໃນຄັ້ງນີ້ ຈົ່ງເພີ່ມທະວີເອົາໃຈໃສ່, ສຶກສາອົບຮົມການເມືອງນຳພາແນວຄິດ, ຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີແບບແຜນວິທີເຮັດວຽກ, ມີວິທະຍາສາດເຮັດວຽກເປັນໝູ່ຄະນະ, ແບ່ງບຸກຄົນຮັບຜິດຊອບ, ກ້າເຮັດ, ກ້າຕັດສິນໃຈ. ການປ່ຽນແທນໜ້າທີ່ໃນຄັ້ງນີ້ແມ່ນກົດເກນພາວະວິໄສຂອງການຈັດຕັ້ງ ເພື່ອບູລະນະປັບປຸງກົງຈັກການນຳພາທົ່ວກົມໃຫຍ່ການເມືອງ ໃຫ້ນັບມື້ມີຄວາມເຂັ້ມແຂງ, ມີແບບແຜນທັນສະໄໝຂຶ້ນເທື່ອລະກ້າວ. ຂະບວນການອອກແຮງງານສະເຫຼີມສະຫຼອງວັນກຳມະກອນສາກົນຄົບຮອບ 137 ປີ. ເພື່ອເປັນການສ້າງຂະບວນການຄຳນັບຮັບຕ້ອນວັນກຳມະກອນສາກົນຄົບຮອບ 137 ປີ ໃຫ້ມີບັນຍາກາດຟົດຟື້ນ, ສູນກາງສະຫະພັນກຳມະບານລາວ ຮ່ວມກັບສະຫະພັນກຳມະບານນະຄອນຫຼວງວຽງຈັນ, ກະຊວງ, ອົງການ, ເມືອງ ແລະ ກຳມະບານຮາກຖານອ້ອມຂ້າງນະຄອນຫຼວງວຽງຈັນ ຈັດກິດຈະກຳອອກແຮງງານລວມຂຶ້ນໃນວັນທີ 22 ເມສາຜ່ານມາ ທີ່ສວນເຈົ້າອະນຸວົງ ແລະ ບໍລິເວນແຄມຂອງ. ໂດຍມີທ່ານນາງ ອາລີ ວົງໜໍ່ບຸນທຳ ປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ, ມີຄະນະບໍລິຫານງານສູນກາງສະຫະພັນກຳມະບານລາວ ພ້ອມດ້ວຍສະມາຊິກກຳມະບານອ້ອມຂ້າງນະຄອນຫຼວງວຽງຈັນເຂົ້າຮ່ວມ. ທ່ານ ພອນສານ ວິໄລເມັ້ງ ຮອງປະທານຄະນະບໍລິຫານງານສູນກາງສະຫະພັນກຳມະບານລາວ ໄດ້ກ່າວວ່າ, ຈຸດປະສົງຂອງການອອກແຮງງານໃນຄັ້ງນີ້ ເພື່ອເຮັດໃຫ້ສະຖານທີ່ສາທາລະນະມີຄວາມສະອາດງາມຕາ, ພ້ອມທັງຮັກສາສິ່ງແວດລ້ອມທີ່ດີ, ປູກຈິດສຳນຶກໃຫ້ພະນັກງານສະມາຊິກກຳມະບານ, ກຳມະກອນ ແລະ ຜູ້ອອກແຮງງານ ຮູ້ອອກແຮງງານ ແລະ ຮັກສາຄວາມສະອາດ. ໃນໂອກາດສະເຫຼີມສະຫຼອງວັນກຳມະກອນສາກົນປີນີ້, ພາຍໃຕ້ຫົວຂໍ້ ສ້າງສະພາບແວດລ້ອມໃນການເຮັດວຽກທີ່ປອດໄພ ແລະ ດີຕໍ່ສຸຂະພາບ ແມ່ນສິດທິພື້ນຖານຂອງທຸກຄົນ. ຂະບວນການອອກແຮງງານອະນາໄມຄັ້ງນີ້, ຜູ້ເຂົ້າຮ່ວມໄດ້ພ້ອມກັນເຮັດຄວາມສະອາດ, ປັດກວາດ, ເກັບຂີ້ເຫຍື້ອຕາມບໍລິເວນແຄມຂອງ ຈາກສາມແຍກປາກປ່າສັກ ໄປຫາໜ້າຮູບປັ້ນເຈົ້າອະນຸວົງ ແລະ ສວນສາທາລະນະເຈົ້າອະນຸວົງ. ສະເຫຼີມສະຫຼອງວັນສ້າງຕັ້ງໂຮງຮຽນເລົ່າຮົບຊ່າງແສງຄົບຮອບ 59 ປີ. ພິ ພິທີສະເຫຼີມສະຫຼອງວັນສ້າງຕັ້ງໂຮງຮຽນລາວຮົບຊ່າງແສງ 506 ຄົບຮອບ 59 ປີ 24 ເມສາ 1964 ຫາ 24 ເມສາ 2023 ໄດ້ຈັດຂຶ້ນໃນວັນທີ 24 ເມສານີ້ ໂດຍເປັນປະທານຂອງສະຫາຍພັນໂທ ວຽງສະຫວັນ ດາລາແສນ ຫົວໜ້າການເມືອງໂຮງຮຽນລາວຮົບຊ່າງແສງ, ມີຄະນະພັກ, ຄະນະບັນຊາ, ພະນັກງານນັກຮົບເຂົ້າຮ່ວມ. ສະຫາຍພັນໂທ ວຽງສະຫວັນ ດາລາແສນ ຫົວໜ້າການເມືອງໂຮງຮຽນລາວຮົບຊ່າງແສງ ໄດ້ກ່າວວ່າ, ຕະຫຼອດໄລຍະ 59 ປີຜ່ານມາ, ໂຮງຮຽນລາວຮົບຊ່າງແສງ 506 ກອງທັບປະຊາຊົນລາວ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 24 ເມສາ 1964 ຢູ່ຖ້ຳໜ້າຜາ ເມືອງວຽງໄຊ ແຂວງຫົວພັນ. ໃນເວລານັ້ນ, ໂຮງຮຽນລາວຮົບຊ່າງແສງ 506 ມີສາມໜ້າທີ່ໃຫຍ່ຄື ສູ້ຮົບ, ຂົນຂວາຍ ແລະ ຝຶກອົບຮົມກໍ່ສ້າງນັກວິຊາສະເພາະຊ່າງແສງ ເປັນຕົ້ນແມ່ນສິລະປະຍຸດ, ຍຸດທະວິທີ, ຂົວທາງການທະຫານ, ທາດແຕກ, ບົ່ມມິນ, ຜ່ານຜ່າສິ່ງກີດຂວາງ, ຄຸ້ມຄອງແຊມກາຍ, ສືບຂ່າວ, ເຄມີ, ເຊິ່ງຊຸດທຳອິດມີນັກຮຽນທັງໝົດ 60 ສະຫາຍ, ລະບົບຮຽນ 6 ເດືອນ. ໂຮງຮຽນລາວຮົບຊ່າງແສງ 506 ນອກຈາກເຮັດໜ້າທີ່ອົບຮົມກໍ່ສ້າງນັກວິຊາສະເພາະຊ່າງແສງ ປະກອບໃຫ້ບັນດາກົມກອງກຳລັງຫຼວງ, ກຳລັງທ້ອງຖິ່ນໃນຂອບເຂດທົ່ວປະເທດ ຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານຂອງຂັ້ນເທິງແລ້ວ, ພະນັກງານ, ຄູອາຈານນັກຮົບ ໂຮງຮຽນລາວຮົບຊ່າງແສງ 506 ຍັງໄດ້ເຄື່ອນໄຫວປະກອບສ່ວນ ເຮັດໜ້າທີ່ຕໍ່ສູ້ກູ້ຊາດໃນສະໄໝສົງຄາມ, ຕໍ່ສູ້ປົດປ່ອຍຊາດ, ກໍຄືໄລຍະປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ໂດຍຄຽງບ່າຄຽງໄຫຼ່ກັບບັນດາກົມກອງລາວຮົບວິຊາສະເພາະອື່ນໆ. ຕະຫຼອດໄລຍະຂະບວນການວິວັດແຫ່ງການປັບປຸງກໍ່ສ້າງໂຮງຮຽນລາວຮົບຊ່າງແສງ 506 ກອງທັບປະຊາຊົນລາວ ຕະຫຼອດໄລຍະ 59 ປີທີ່ຜ່ານມາ, ໂຮງຮຽນໄດ້ມີຄວາມເຕີບໃຫຍ່ເຂັ້ມແຂງເປັນກ້າວໆ. ການຈັດຕັ້ງຂັ້ນເທິງໃຫ້ຄວາມສຳຄັນຕໍ່ບົດບາດອັນຕັ້ງໜ້າຂອງໂຮງຮຽນລາວຮົບຊ່າງແສງ ກອງທັບປະຊາຊົນລາວ, ທັງໃຫ້ການຊີ້ນຳຊຸກຍູ້ສະໜອງງົບປະມານໃຫ້ຕາມຄວາມສາມາດຕົວຈິງໃນແຕ່ລະໄລຍະ, ບວກກັບຄວາມຕັດສິນໃຈ, ຄວາມຮັບຜິດຊອບໜ້າທີ່ການເມືອງຂອງຄະນະອຳນວຍການ, ພະນັກງານ, ຄູອາຈານແຕ່ລະລຸ້ນ, ແຕ່ລະໄລຍະຕໍ່ໜ້າທີ່ວຽກງານທີ່ຂັ້ນເທິງມອບໝາຍໃຫ້, ເຮັດໃຫ້ໂຮງຮຽນລາວຮົບຊ່າງແສງ 506 ສາມາດຜ່ານຜ່າໄດ້ທຸກອຸປະສັກ, ຂໍ້ຫຍຸ້ງຍາກ, ຮັບປະກັນໄດ້ວຽກງານຄຸ້ມຄອງທັບ, ວຽກງານສຶກສາທັບ ແລະ ວຽກງານລ້ຽງດູທັບໄດ້ໃນລະດັບທີ່ແນ່ນອນ. ຂ້າພະເຈົ້າ ພັນໂທ ວຽງສະຫວັນ ດາລາແສນ ຫົວໜ້າການເມືອງໂຮງຮຽນຊ່າງແສງ 506 ມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າຄະນະອຳນວຍການໂຮງຮຽນ, ພະນັກງານສະມາຊິກພັກ, ນັກຮົບ, ນັກຮຽນ ໃນການຈັດຕັ້ງປະຕິບັດວຽກງານການເມືອງໄລຍະຜ່ານມາ. ໂຮງຮຽນຊ່າງແສງ 506 ແມ່ນກົມກອງໜຶ່ງທີ່ຂຶ້ນກັບກົມຊ່າງແສງ, ກົມໃຫຍ່ເສນາທິການໂດຍກົງ, ເຊິ່ງເປັນບ່ອນສຶກສາອົບຮົມ, ບຳລຸງ ແລະ ກໍ່ສ້າງໃຫ້ພະນັກງານນັກຮົບ. ໄລຍະຜ່ານມາ, ຄະນະອຳນວຍການຊ່າງແສງຂອງເຮົາ ໄດ້ຖືເອົາວຽກງານສຶກສາອົບຮົມວຽກງານແນວຄິດເປັນຫຼັກ, ໂດຍສອດຫ້ອຍເຂົ້າຂົງເຂດວຽກງານ, ເປັນຕົ້ນແມ່ນໄດ້ນຳເອົາວຽກງານການເມືອງ, ມະຕິ, ຄຳສັ່ງ, ກົດລະບຽບຕ່າງໆຂອງພັກ, ກົດໝາຍຂອງລັດ, ກົດລະບຽບຂອງກອງທັບ, ມູນເຊື້ອຂອງກອງທັບ, ຜ່ານການເຊື່ອມຊຶມ, ເຫັນວ່າພະນັກງານນັກຮົບທົ່ວໂຮງຮຽນຊ່າງແສງຂອງເຮົາ ມີຄວາມຈຳແນກໄດ້ມິດສັດຕູ ແລະ ທຸກປະການປາກົດການຫຍໍ້ທໍ້ໃນສັງຄົມ ເວົ້າລວມເວົ້າສະເພາະ ແມ່ນໂຮງຮຽນຊ່າງແສງຂອງເຮົາມີຄວາມສະຫງົບ. ອັນນີ້ໄດ້ເພີ່ມສຶກສາອົບຮົມວຽກງານແນວຄິດໃຫ້ພະນັກງານສະມາຊິກພັກ ໂດຍຖືເອົາບ້ານການດຳເນີນຊີວິດ ພາຍໃນຈຸ, ພາຍໃນໜ່ວຍ ການສຶກສາອົບຮົມໃຫ້ບັນດາສະມາຊິກພັກ ມີຄວາມເອກະພາບ, ເຊື່ອໝັ້ນການນຳພາຂອງພັກ ແລະ ເຊື່ອມຊຶມປະຕິບັດຕາມແນວທາງການປ່ຽນແປງຂອງພັກ, ກົດໝາຍຂອງລັດ, ແບບແຜນນຳພາ ນຳໜ້າຂອງມະຫາຊົນໃນຂອບເຂດທຸກຂົງເຂດວຽກງານ, ເຮັດໃຫ້ສຳເລັດໜ້າທີ່ວຽກງານໃນການຈັດຕັ້ງທີ່ຂັ້ນເທິງມອບໝາຍໃຫ້. ພາຍໃນຄະນະພັກ, ໜ່ວຍພັກ ມີຄວາມປອດໃສເຂັ້ມແຂງ, ເຮັດໃຫ້ການດຳເນີນຊີວິດການເມືອງເປັນປົກກະຕິ. ໃນທິດທາງຕໍ່ໜ້າ, ຄະນະພັກ, ຄະນະອຳນວຍການໂຮງຮຽນຊ່າງແສງ 506 ພວກເຮົາຈະສືບຕໍ່ສຶກສາອົບຮົມວຽກງານແນວຄິດ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານຂອງຄະນະພັກກະຊວງການປະເທດບາງກອກ. ອັນທີໜຶ່ງ ແມ່ນຊີ້ນຳວຽກງານພັກ, ວຽກງານການເມືອງ, ຄົ້ນຄວ້າເຊື່ອມຊຶມນຳແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງຂອງຂັ້ນເທິງ, ມະຕິຄຳສັ່ງຂອງຕົນ ແລະ ທັງມີຄວາມຮັບຜິດຊອບ ຊີ້ນຳບັນຊາໃນການຈັດຕັ້ງປະຕິບັດຢ່າງຖືກຕ້ອງເຂັ້ມງວດ, ຊີ້ນຳການຈັດຕັ້ງປະຕິບັດວຽກງານພັກ, ວຽກງານການເມືອງ, ວຽກງານຂະບວນການຕ່າງໆຂອງໂຮງຮຽນ, ນຳພາກອງປະຊຸມຂອງພັກ ເພື່ອປັບປຸງລະບົບການຈັດຕັ້ງພັກ, ປັບປຸງແບບແຜນວິທີເຮັດວຽກຂອງພັກ. ສະຕິ, ຄວາມຮັບຮູ້ ແລະ ທັດສະນະຫຼັກໝັ້ນຊົນຊັ້ນຂອງພະນັກງານສະມາຊິກພັກໃຫ້ໜັກແໜ້ນຂຶ້ນເລື້ອຍໆ, ພ້ອມການຄົ້ນຄວ້າເອກະພາບ, ນຳພາບັນຊາວຽກງານການເຄື່ອນໄຫວຢູ່ໂຮງຮຽນສ້າງແສງ 56, ຊີ້ນຳການຈັດຕັ້ງພົວພັນສົມທົບກັບຄະນະພັກ, ໜ່ວຍພັກ, ບັນດາກົມກອງອ້ອມຂ້າງ, ອຳນາດການປົກຄອງທ້ອງຖິ່ນ, ໂດຍສະເພາະວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ກໍ່ສ້າງຮາກຖານການເມືອງ, ຍົກສູງພາລະບົດບາດຂອງພັກ, ຮັບປະກັນຄວາມສາມັກຄີເປັນເອກະພາບພາຍໃນພັກ, ປະຕິບັດລະບຽບຂອງພັກ, ປະຕິບັດລະບອບລາຍງານ, ສ້າງແຜນການວຽກງານພັກ, ວຽກງານການເມືອງຢ່າງເປັນປົກກະຕິ, ປະຕິບັດນະໂຍບາຍຕ່າງໆຕໍ່ຄູອາຈານ, ນັກຮຽນ, ນັກສຶກສາໃນທົ່ວໂຮງຮຽນຕາມຂອບເຂດຄວາມຮັບຜິດຊອບ. ຂ້າພະເຈົ້າຕາງໜ້າຄະນະອຳນວຍການໂຮງຮຽນ, ພະນັກງານສະມາຊິກພັກ ຂໍອວຍໄຊໃຫ້ພອນຜູ້ນຳພັກລັດ, ຄະນະນຳກະຊວງການປະເທດ, ກົມໃຫຍ່ເສນາທິການ, ກົມສ້າງແສງ ຈົ່ງມີສຸຂະພາບເຂັ້ມແຂງ, ມີຄວາມສຸກໃນຊີວິດຄອບຄົວ, ປະສົບຜົນສຳເລັດຕໍ່ໜ້າທີ່ວຽກງານ, ສືບຕໍ່ຊີ້ນຳນຳພາກອງທັບປະຊາຊົນລາວ ກໍຄືໂຮງຮຽນເລົ່າລົບສ້າງແສງ 56 ໃຫ້ກ້າວຂຶ້ນຢ່າງບໍ່ຢຸດຢັ້ງ. ຂໍຂອບໃຈ. ທ່ານຜູ້ຊົມ, ໃນໄລຍະນີ້ໃຫ້ບັນດາທ່ານໄດ້ໄປພັກຊົມໂຄສະນາກັນກ່ອນ, ແລ້ວກັບເຂົ້າສູ່ພາກຂ່າວໃນ ຂອງອົງຄະນະພັກກະຊວງປ້ອງກັນປະເທດໃຫ້ປາກົດຜົນເປັນຈິງ. ລະບົບປະກັນສັງຄົມແບບສະໝັກໃຈ ແມ່ນເປີດໂອກາດໃຫ້ກັບປະຊາຊົນທີ່ມີອາຊີບອິດສະຫຼະ ສາມາດເຂົ້າມາສະໝັກເປັນຜູ້ປະກັນຕົນໃນລະບົບສະໝັກໃຈກັບປະກັນສັງຄົມໄດ້ ໂດຍມີເງື່ອນໄຂງ່າຍໆ ຄື ອາຍຸລະຫວ່າງ 14 ຫາ 60 ປີ ແລະ ມີສຸຂະພາບແຂງແຮງ. ຜູ້ປະກັນຕົນສາມາດເຂົ້າມາເລືອກວົງເງິນປະກັນຕົນຕ່ຳສຸດ 1,100,000 ກີບ ຫາ 2,700,000 ກີບ, ຈ່າຍ 9% ຂອງວົງເງິນທີ່ເລືອກຕາມສັນຍາ. ສາມາດຈ່າຍໂດຍກົງທີ່ຫ້ອງການປະກັນສັງຄົມ ແລະ ປ່ອງບໍລິການທະນາຄານພັດທະນາລາວທຸກສາຂາທົ່ວປະເທດ ຫຼື ແອັບພລິເຄຊັນ Trust ຜ່ານມືຖືຂອງທ່ານ. ທ່ານສາມາດເຂົ້າມາສະໝັກດ້ວຍຕົນເອງ, ພຽງແຕ່ຖືບັດປະຈຳຕົວ ແລະ ສຳມະໂນຄົວເຂົ້າມານຳ. ສິດຜົນປະໂຫຍດທີ່ຈະໄດ້ຮັບ ແມ່ນທ່ານຈະໄດ້ຮັບການຄຸ້ມຄອງຄືກັນກັບຜູ້ປະກັນຕົນທົ່ວໄປ. ສອບຖາມຂໍ້ມູນເພີ່ມຕື່ມໄດ້ທີ່ ອົງການປະກັນສັງຄົມແຫ່ງຊາດ ບ້ານທົ່ງສ້າງນາງ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໂທ 021 241 280 ເຖິງ 81 ສາຍດ່ວນ 1508 ຫຼື ຫ້ອງການປະກັນສັງຄົມທຸກແຂວງທົ່ວປະເທດ, ເຟສບຸກ ປະກັນສັງຄົມແຫ່ງຊາດ, ເວັບໄຊ www.lsso.gov.la. ປະກັນສັງຄົມ, ສະສົມທຶນ, ຄືນຄວາມສຸກ, ຊີວິດໝັ້ນຄົງ. ກັບມາໄລຍະນີ້ ຈະໃຫ້ບັນດາທ່ານໄດ້ໄປຕິດຕາມຮັບຊົມຂ່າວ ກອງບັນຊາການທະຫານເມືອງໄຊ ປະກາດການຈັດຕັ້ງຮອງກອງບັນຊາການທະຫານເມືອງ ຮັບຜິດຊອບວຽກງານເຕັກນິກ. ພິທີປະກາດການຈັດຕັ້ງຮອງກອງບັນຊາການທະຫານເມືອງ ຮັບຜິດຊອບວຽກງານເຕັກນິກທະຫານແຂວງອຸດົມໄຊ ໄດ້ຈັດຂຶ້ນໃນວັນທີ 21 ເມສາຜ່ານມາ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳເຜີຍ ສົມພັນ ຮອງເລຂາຄະນະພັກ ຫົວໜ້າການທະຫານ ກອງບັນຊາການທະຫານແຂວງອຸດົມໄຊ, ມີສະຫາຍ ພັນໂທ ສົມເພັດ ສຸລິວັນ ຄະນະປະຈຳພັກເມືອງ, ຫົວໜ້າການເມືອງກອງບັນຊາການທະຫານເມືອງໄຊ, ມີຄະນະພັກຄະນະບັນຊາ, ແຂກເຊີນ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ໃນພິທີ, ສະຫາຍ ພັນໂທ ບຸນທັນ ໄຊຊົງ ຮອງຫົວໜ້າພະແນກພະນັກງານ ໄດ້ຂຶ້ນຜ່ານຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງຮອງກອງບັນຊາການທະຫານເມືອງໄຊ ຮັບຜິດຊອບວຽກງານເຕັກນິກ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວສະບັບປັບປຸງ ໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງຍົກຍ້າຍນາຍທະຫານ. ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງສະຫາຍ ພັນຕີ ບຸນຈັນ ຄຳສະຫວັນ ເປັນຮອງກອງບັນຊາການທະຫານເມືອງໄຊ ຮັບຜິດຊອບວຽກງານເຕັກນິກ, ທັງເປັນຫົວໜ້າພະແນກເຕັກນິກກອງບັນຊາການທະຫານເມືອງໄຊ ແຂວງອຸດົມໄຊ. ໂອກາດດັ່ງກ່າວ, ສະຫາຍ ພົນຈັດຕະວາ ຄຳເຜີຍ ສົມພັນ ໄດ້ເນັ້ນໜັກໃຫ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບຮັບຮູ້ ແລະ ເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ປະຕິບັດຂໍ້ກຳນົດກົດລະບຽບຂອງກອງທັບ, ປັບປຸງແບບແຜນວິທີເຮັດວຽກໃຫ້ສອດຄ່ອງກັບວຽກຕົວຈິງ, ຍົກສູງຄວາມຮັບຜິດຊອບໃຫ້ແໜ້ນແຟ້ນ, ເປັນເຈົ້າການຊີ້ນຳກວດກາ ແລະ ບົວລະບັດພັດເສັດພາຫະນະອາວຸດກະສຸນ ໃຫ້ນຳໃຊ້ໄດ້ຍາວນານ. ປະກາດການຈັດຕັ້ງຮອງກອງບັນຊາການທະຫານເມືອງງາ ຮັບຜິດຊອບວຽກງານເຕັກນິກ. ພິທີປະກາດການຈັດຕັ້ງຮອງກອງບັນຊາການທະຫານເມືອງງາ ແຂວງອຸດົມໄຊ ຮັບຜິດຊອບວຽກງານເຕັກນິກ ໄດ້ຈັດຂຶ້ນໃນວັນທີ 24 ເມສານີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ຄຳເຜີຍ ສົມພັນ ຮອງເລຂາຄະນະພັກ ຫົວໜ້າການທະຫານກອງບັນຊາການທະຫານແຂວງອຸດົມໄຊ, ມີສະຫາຍ ພັນໂທ ແສງທອງ ຈິດຕະວົງ ຄະນະປະຈຳພັກເມືອງ, ເລຂາຄະນະພັກຮາກຖານ, ຫົວໜ້າການເມືອງກອງບັນຊາການທະຫານເມືອງງາ, ມີຄະນະພັກຄະນະບັນຊາ, ແຂກຖືກເຊີນ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ໃນພິທີ ສະຫາຍ ພັນໂທ ບຸນທັນ ໄຊຊົງ ຮອງຫົວໜ້າພະແນກພະນັກງານ ໄດ້ຂຶ້ນຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການແຕ່ງຕັ້ງຮອງກອງບັນຊາການທະຫານເມືອງງາ ຮັບຜິດຊອບວຽກງານເຕັກນິກ. ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງຮ້ອຍເອກ ບຸນເປ້ຍ ສໍວັງຊາ ເປັນຮອງກອງບັນຊາການທະຫານເມືອງງາ ຮັບຜິດຊອບວຽກງານເຕັກນິກ, ທັງເປັນຫົວໜ້າພະແນກເຕັກນິກກອງບັນຊາການທະຫານເມືອງງາ ແຂວງອຸດົມໄຊ. ໂອກາດນີ້ ສະຫາຍ ພົນຈັດຕະວາ ຄຳເຜີຍ ສົມພັນ ໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ, ກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບ, ເອົາໃຈໃສ່ບົວລະບັດພັດເສັດ ແລະ ປົກປັກຮັກສາພາຫະນະວັດຖຸເຕັກນິກທີ່ຂັ້ນເທິງປະກອບໃຫ້, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ຊອກຮູ້ຮ່ຳຮຽນທາງດ້ານທິດສະດີຫຼັກການ ເພື່ອພັດທະນາກົມກອງ. ມອບໂອນໜ່ວຍງານ 307 ມາຂຶ້ນກັບຫ້ອງເສນາທິການທະຫານແຂວງຈຳປາສັກ. ພິທີມອບໂອນໜ່ວຍງານ 307 ມາຂຶ້ນກັບຫ້ອງເສນາທິການທະຫານແຂວງ, ເຊິ່ງໃນເມື່ອກ່ອນຂຶ້ນກັບຫ້ອງການກອງບັນຊາການ, ໄດ້ຈັດຂຶ້ນໃນວັນທີ 21 ເມສາຜ່ານມາ, ໂດຍການເປັນປະທານຂອງສະຫາຍພັນເອກ ແຫວນຄຳ ຈະເລີນວົງ ຮອງເລຂາຄະນະພັກ ຫົວໜ້າການເມືອງກອງບັນຊາການທະຫານແຂວງ, ມີຄະນະພັກຄະນະບັນຊາ, ຫ້ອງການ, ຫົວໜ້າໜ່ວຍງານ 307 ຕະຫຼອດຮອດພະນັກງານຫຼັກແຫຼ່ງ, ນາຍ ແລະ ພົນທະຫານເຂົ້າຮ່ວມ. ໃນພິທີ ສະຫາຍພັນໂທ ຄຳໝັ້ນ ຫຼ່ຽມສາລີ ຫົວໜ້າໜ່ວຍງານ 307 ຂຶ້ນຜ່ານບົດສະຫຼຸບວຽກງານຮອບດ້ານຕະຫຼອດໄລຍະຜ່ານມາ, ໂດຍການຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບຢ່າງປົກກະຕິ, ເຫັນໄດ້ວ່າແຕ່ລະສະຫາຍມີແນວຄິດຫຼັກໝັ້ນ, ການເມືອງໜັກແໜ້ນເຂັ້ມແຂງ, ການຈັດຕັ້ງປະຕິບັດເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບຢ່າງເຂັ້ມງວດ. ດ້ານວຽກງານນະໂຍບາຍໄດ້ຮັບການເລື່ອນຊັ້ນພັນໂທໜຶ່ງສະຫາຍ, ຮ້ອຍເອກສອງສະຫາຍ, ຮ້ອຍໂທຫ້າສະຫາຍ, ຮ້ອຍຕີຫົກສະຫາຍ, ວ່າທີ່ 11 ສະຫາຍ ແລະ ສິບເອກສອງສະຫາຍ, ໄດ້ຮັບການຍ້ອງຍໍປະເພດຫຼຽນໄຊແຮງງານຊັ້ນສອງຫົກສະຫາຍ, ຫຼຽນກາແຮງງານເຈັດສະຫາຍ, ຫຼຽນກາ 70 ປີກອງທັບສາມສະຫາຍ, 60 ປີໜຶ່ງສະຫາຍ, ໄດ້ຮັບໃບຍ້ອງຍໍຂັ້ນເຈົ້າແຂວງ 14 ສະຫາຍ ແລະ ຂັ້ນກອງບັນຊາການທະຫານແຂວງ 13 ສະຫາຍ. ຈາກນັ້ນທັງສອງຝ່າຍກໍໄດ້ລົງນາມລາຍເຊັນໃສ່ບົດບັນທຶກມອບໂອນຮ່ວມກັນ ລະຫວ່າງສະຫາຍພັນໂທ ພູເວີນ ສຸນິວົງ ຄະນະພັກກອງບັນຊາການ, ຫົວໜ້າຫ້ອງການກອງບັນຊາການທະຫານແຂວງ ແລະ ສະຫາຍພັນໂທ ຄຳພູນ ເລື່ອນສົມຫວັງ ຮອງຫົວໜ້າຫ້ອງເສນາທິການທະຫານແຂວງ, ໂດຍມີສະຫາຍພັນເອກ ແຫວນຄຳ ຈະເລີນວົງ ຫົວໜ້າການເມືອງກອງບັນຊາການທະຫານແຂວງຈຳປາສັກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມເປັນສັກຂີພິຍານ. ກອງຮ້ອຍ 409 ປະກາດແຕ່ງຕັ້ງໜ້າທີ່ຂັ້ນບັນຊາກອງຮ້ອຍ. ໂດຍປະຕິບັດຕາມກົດໝາຍນາຍທະຫານກອງທັບປະຊາຊົນລາວ ສະບັບປັບປຸງໃນພາກທີ 2 ໝວດທີ 4 ມາດຕາ 26 ວ່າດ້ວຍການແຕ່ງຕັ້ງ ແລະ ຍົກຍ້າຍນາຍທະຫານ, ໃນວັນທີ 20 ເມສາຜ່ານມາ, ກອງຮ້ອຍ 409 ທະຫານແຂວງຜົ້ງສາລີ ໄດ້ປະກາດແຕ່ງຕັ້ງໜ້າທີ່ຂັ້ນບັນຊາກອງຮ້ອຍ ໂດຍການເປັນປະທານຂອງສະຫາຍພັນເອກ ສົມຈັນ ລອດສຸລີ ຄະນະພັກກອງບັນຊາການ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ, ມີຄະນະພັກ, ຄະນະບັນຊາກົມກອງ, ພະແນກການທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ສະຫາຍພັນໂທ ສົມພອນ ສຸລິພົນ ຫົວໜ້າພະແນກພະນັກງານ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ວ່າດ້ວຍການແຕ່ງຕັ້ງໜ້າທີ່ຢູ່ກອງຮ້ອຍ 409 ກອງບັນຊາການທະຫານແຂວງຜົ້ງສາລີ, ຕົກລົງແຕ່ງຕັ້ງສະຫາຍພັນໂທ ຈໍແກ້ວ ສິງຍະວົງ ຫົວໜ້າການເມືອງ ເປັນຫົວໜ້າການທະຫານ, ພັນຕີ ຄອງ ສີວົງລັດ ຮອງການເມືອງ ເປັນຫົວໜ້າການເມືອງ ແລະ ພັນຕີ ບຸນຈັນ ໄຊຍະສຸກ ຊ່ວຍວຽກຫ້ອງການ ເປັນຮອງຫົວໜ້າການເມືອງກອງຮ້ອຍ. ໂອກາດດັ່ງກ່າວ, ສະຫາຍພັນເອກ ສົມຈັນ ລອດສຸລີ ໄດ້ຮຽກຮ້ອງໃຫ້ຜູ້ທີ່ຖືກແຕ່ງຕັ້ງໜ້າທີ່ໃໝ່ ຈົ່ງຍົກສູງຕໍ່ໜ້າທີ່ຄວາມຮັບຜິດຊອບຂອງຕົນ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງຢ່າງຮອບດ້ານ, ເປັນເຈົ້າການສຶກສາອົບຮົມການເມືອງແນວຄິດ, ນຳເອົາຂໍ້ກຳນົດກົດລະບຽບ, ມະຕິຄຳສັ່ງຕ່າງໆ ມາຈັດຕັ້ງເຊື່ອມຊຶມ, ເຮັດໃຫ້ພະນັກງານນັກຮົບມີຄວາມຮັບຮູ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບຂອງທົ່ວປວງຊົນຮອບດ້ານຂອງພັກ, ຕັ້ງໜ້າປັບປຸງກໍ່ສ້າງກົມກອງໃຫ້ມີຄວາມເຂັ້ມແຂງ, ຄຽງຄູ່ກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ, ຮັກສາມູນເຊື້ອອັນດີງາມຂອງກົມກອງ, ປະຕິບັດເຈັດລະບອບ 18 ວຽກໃນມື້ໜຶ່ງຂອງກອງທັບໃຫ້ເຂັ້ມງວດ, ເອົາໃຈໃສ່ຄຸ້ມຄອງບົວລະບັດພັດເສັດພາຫະນະເຕັກນິກ, ອາວຸດ, ລູກກະສຸນ ທີ່ທາງຂັ້ນເທິງປະກອບໃຫ້ນຳໃຊ້ໄດ້ຍາວນານ. ກອງບັນຊາການທະຫານແຂວງຫຼວງພະບາງ ສະເຫຼີມສະຫຼອງປີໃໝ່ລາວ ພຸດທະສັກກະລາດ 2566. ພິທີສະເຫຼີມສະຫຼອງບຸນປີໃໝ່ລາວ ພຸດທະສັກກະລາດ 2566 ຢູ່ກອງບັນຊາການທະຫານແຂວງຫຼວງພະບາງ ໄດ້ຈັດຂຶ້ນຕອນບ່າຍຂອງວັນທີ 21 ເມສາຜ່ານມາ, ໂດຍມີສະຫາຍພົນຈັດຕະວາ ວິລຽມ ວົງທິສານ ຫົວໜ້າການທະຫານ, ມີຄະນະພັກ, ຄະນະບັນຊາອົງການຫົກຫ້ອງ, ກົມກອງ, ພະແນກການອ້ອມຂ້າງແຂວງ, ກອງບັນຊາການທະຫານເມືອງ, ກອງພັນນ້ອຍ, ກອງຮ້ອຍເອກະລາດ, ເຖົ້າແກ່ແນວໂຮມບ້ານອ້ອມຂ້າງ, ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ສະຫາຍພັນເອກ ສີວິໄຊ ເພັງສັນຕິສຸກ ກຳມະການພັກແຂວງ, ຫົວໜ້າການເມືອງກອງບັນຊາການທະຫານແຂວງ ໄດ້ກ່າວວ່າ, ການຈັດພິທີສະເຫຼີມສະຫຼອງປີໃໝ່ລາວຄັ້ງນີ້ ເພື່ອເປັນການປຸກຈິດສຳນຶກໃຫ້ພະນັກງານນັກຮົບ ພ້ອມກັນອະນຸລັກວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດລາວທີ່ເຄີຍສືບທອດປະຕິບັດກັນມາແຕ່ບູຮານະການ. ພ້ອມກັນນີ້ຍັງເປັນການພົບປະສັງສັນຜູກແໜ້ນຄວາມສາມັກຄີ, ໄມຕີຈິດມິດຕະພາບ ລະຫວ່າງຄະນະພັກ, ຄະນະບັນຊາ, ກົມກອງ, ພະແນກການ, ພະນັກງານນັກຮົບດ້ວຍກັນ ທີ່ສ້າງບັນຍາກາດເບີກບານມ່ວນຊື່ນ, ສືບຕໍ່ປະຕິບັດພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຈາກນັ້ນກໍໄດ້ມີພິທີບາສີສູ່ຂວັນອວຍພອນເຊິ່ງກັນແລະກັນ, ພ້ອມທັງຫົດນ້ຳດ້ວຍບັນຍາກາດເບີກບານມ່ວນຊື່ນ. ກອງບັນຊາການທະຫານແຂວງວຽງຈັນ ສຸມທຸກກຳລັງເຂົ້າໃນການມອດໄຟໄໝ້ລາມປ່າຢູ່ເມືອງແກ້ວອຸດົມ. ຕາມລາຍງານຂອງສະຫາຍພັນໂທ ວັນນະລາດ ສີໂຄດຈັນແສງ ຮອງຫົວໜ້າຫ້ອງເສນາທິການທະຫານແຂວງວຽງຈັນ, ຄະນະຮັບຜິດຊອບຊີ້ນຳມອດໄຟພາກສະໜາມ ໃຫ້ຮູ້ວ່າ, ຈາກສະພາບໄຟໄໝ້ລາມປ່າພູສັນເຂື່ອນ ບ້ານແສງສະຫວ່າງ, ບ້ານຄຳຊ້າງ ແລະ ບ້ານພູເຂົາຄຳ ເມືອງແກ້ວອຸດົມ ແຂວງວຽງຈັນ ໄດ້ເກີດຂຶ້ນມາແຕ່ວັນທີ 17 ຫາ 23 ເມສາ 2023 ເປັນຕົ້ນມາ, ເຊິ່ງໄດ້ມີຄວາມຮຸນແຮງ ແລະ ຂະຫຍາຍລາມໄປເປັນວົງກວ້າງ. ກອງບັນຊາການທະຫານແຂວງວຽງຈັນ ໄດ້ນຳໃຊ້ກຳລັງກອງພັນ 432, ກອງຮ້ອຍ 201, ກອງຮ້ອຍ 203, ອົງການຫ້າຫ້ອງ, ສົມທົບກັບອົງການປົກຄອງເມືອງແກ້ວອຸດົມ, ອຳນາດການປົກຄອງບ້ານ, ກຳລັງປ້ອງກັນຄວາມສະຫງົບເມືອງ ແລະ ພາກສ່ວນຕ່າງໆ ຈຳນວນພົນ 300 ສະຫາຍ. ໃນນັ້ນມີກຳລັງຈາກກອງພັນໃຫຍ່ 497 ເຂົ້າຮ່ວມສົມທົບ 200 ສະຫາຍ, ລວມເປັນ 500 ສະຫາຍ ເຂົ້າມອດໄຟໄໝ້ລາມປ່າພູສັນເຂື່ອນ. ແຕ່ລະພາກສ່ວນໄດ້ປະສານສົມທົບກັນເຂົ້າໃນການມອດໄຟໃຫ້ທັນການ ແລະ ມີຄວາມຮັບຜິດຊອບສູງ. ພາຍຫຼັງທີ່ເກີດອັກຄີໄພໄຟໄໝ້ລາມປ່າຢູ່ເມືອງແກ້ວອຸດົມ ໄດ້ເກີດຂຶ້ນຢ່າງຮຸນແຮງໄວວາ ແລະ ເປັນວົງກວ້າງ, ມີຫຼາຍພື້ນທີ່ໄດ້ຮັບຜົນກະທົບ. ດັ່ງນັ້ນ, ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ເວົ້າລວມ, ເວົ້າສະເພາະກອງບັນຊາການທະຫານແຂວງວຽງຈັນ ໄດ້ອອກຄຳສັ່ງ ແລະ ໃຫ້ທິດຊີ້ນຳໃນເບື້ອງຕົ້ນຢ່າງເລັ່ງດ່ວນ, ນຳໃຊ້ກຳລັງກອງພັນ 432, ກອງຮ້ອຍ 201, ກອງຮ້ອຍ 203 ແລະ ກອງບັນຊາການທະຫານເມືອງ ເຂົ້າສົມທົບກັບພາກສ່ວນຕ່າງໆ ເຂົ້າໃນການມອດໄຟ. ແຕ່ການເຂົ້າມອດໄຟນັ້ນເຫັນວ່າມີຄວາມຫຍຸ້ງຍາກຫຼາຍຢ່າງ, ເນື່ອງຈາກວ່າເຂດດັ່ງກ່າວເປັນເຂດພູສູງຊັນທຸລະກັນດານ. ສະນັ້ນ, ກອງບັນຊາການທະຫານແຂວງວຽງຈັນຈຶ່ງໄດ້ປະສານສົມທົບກັບກອງບັນຊາການທະຫານອາກາດ, ກົມສູ້ຮົບ, ກົມໃຫຍ່ເສນາທິການກອງທັບ ໄດ້ມອບໝາຍໃຫ້ກອງພັນໃຫຍ່ 703 ນຳກຳລັງ ແລະ ນຳໃຊ້ຍົນເຮລິຄອບເຕີ Mi-17 ເຂົ້າປະຕິບັດໜ້າທີ່, ໂດຍການບິນນຳເອົານ້ຳຈາກໜອງນ້ຳໄປມອດທາງອາກາດ ເປັນກຳລັງເສີມໃຫ້ພາກພື້ນດິນປະມານ 20 ຫາ 25 ຖ້ຽວຕໍ່ມື້ ແລະ ຖ້ຽວໜຶ່ງສາມາດບັນທຸກນ້ຳໄດ້ປະມານ 4,500 ລິດ. ສາມາດຄວບຄຸມໄດ້ແລ້ວບາງຈຸດ, ແຕ່ກໍຍັງມີບາງບ່ອນທີ່ຍັງບໍ່ທັນສາມາດຄວບຄຸມໄດ້ ແລະ ຈະຕ້ອງສືບຕໍ່ເພີ່ມກຳລັງທາງບົກ ແລະ ອາກາດ ເຂົ້າໃນການມອດໄຟໄໝ້ລາມປ່າຄັ້ງນີ້ໄດ້ໂດຍໄວ. ແຕ່ເຖິງຢ່າງໃດກໍຕາມ, ອ້າຍນ້ອງທະຫານ ແລະ ອຳນາດການປົກຄອງບ້ານ ແລະ ພາກສ່ວນຕ່າງໆ ໄດ້ພ້ອມກັນສືບຕໍ່ມອດໄຟຈົນກວ່າໄຟຈະມອດເປັນປົກກະຕິ. ມາຮອດນີ້ເວລາຂອງທາງພາກຂ່າວກໍໄດ້ໝົດເວລາລົງພຽງເທົ່ານີ້. ບັນດາທ່ານສາມາດຕິດຕາມຮັບຊົມຍ້ອນຫຼັງໄດ້ທີ່ Facebook LATV ແລະ YouTube LATV. ສຳລັບມື້ນີ້ ສະບາຍ